າເຈີແມ່ເອື້ອຍອີກແລ້ວທຸກຄົນ ຢູ່ຕະຫຼາດດົງເຫັນເດີນີ້. ໃນວັນທີ 13 ໃຫ້ໄດ້ຢູ່ ທີ 10 ບໍ່ໄດ້. ຕະຫຼາດດົງເຫັນນີ້ ກຳລັງຊື້ປາດຸກ ປາດຸກ ໂລໜຶ່ງບໍ່ຫັ້ນ? ໂລໜຶ່ງ. ຢູ່ຕະຫຼາດດົງເຫັນ ມາພົບມາເຈີແມ່ເດືອນອີກແລ້ວ ຢູ່ຕະຫຼາດດົງເຫັນເດີທຸກຄົນ. ຝາກຕິດຕາມແມ່ເດືອນ ກົດໄລກົດແຊແດ່ ເພິ່ນກຳລັງຊື້ປາຢູ່ຕອນນີ້. ເອົາໃຫ້ເຮົາອີກເດີໂລໜຶ່ງເດີ. ຊື້ປາດຸກພັນທຸກຄົນ. ຢູ່ຕະຫຼາດດົງເຫັນຈ້າ ມາພົບມາເຈີແມ່ເດືອນອີກແລ້ວ. ຝາກກົດໄລກົດແຊກົດຕິດຕາມແມ່ເດືອນແດ່ ໃຫ້ກຳລັງໃຈແດ່. ພົບເຈີມື້ນີ້ແປກຫູແປກຕາເດີທຸກຄົນ ພາໄປເລາະຕະຫຼາດດົງເຫັນເດີ. ໄດ້ແລ້ວ 43 ມັນຄືງາມແທ້. ເອົາ ເອົາເພາະມັນໄດ້ ມັນພໍດີເນາະ ໂດຍ. ພໍດີແລ້ວຕໍ່. ມີນີ້ລະປະກັນເນາະ ຈອງເຂົ້າປຽກເຂົ້າປຸ້ນອັນນັ້ນ ຈອງເຂົ້າປຽກນະ ອັນຈອງຕຳອັນແຊມຈ່າຍ ຈ່າຍເລີຍ ຈອງເທົ່າໃດນີ້ນະ? ອັນນີ້ 20 ພັນເລີຍ. ມຶງຄ່ອຍເມືອ ມຶງຫາເຈີ ເຂົ້າປຽກ ເຂົ້າປຸ້ນ ຕະຫຼາດດົງເຫັນເດີ ມາພົບມາເຈີມື້ໜຶ່ງເດືອນ ມື້ນີ້ພາໄປເລາະຕະຫຼາດເດີທຸກຄົນ ພາກັນເລາະຕະຫຼາດດົງເຫັນເດີຈ້າ. ມີຜັກ ມີຫຍ້າ ມີທຸກຊະນິດເນາະທຸກຄົນ. ຕະຫຼາດດົງເຫັນນີ້ກໍກວ້າງເດີທຸກຄົນນີ້ ມີຄົບທຸກຢ່າງ. ອັນນີ້ມັດເທົ່າໃດ? ເອົາມັດໜຶ່ງ. ໂດຍ ຖົ່ວມັດເທົ່າໃດ? ບໍ່ ເຂົາຢູ່ໄທ ຮຽນຈົບມາ ບໍ່ມີວຽກເຮັດໄດ້ຢູ່ໄທຫັ້ນ. ໝາກແຕງນີ້ຖົງເທົ່າໃດ? ຄົບທຸກຢ່າງເລີຍທຸກຄົນ ມີເຫັດນຳ. ຕົວລ່າງກໍມີ ຕົວບໍ່ລ່າງກໍມີ ນີ້ນະ 30 ກ່ອງ 30. ຍ່າງອອກແລ້ວທຸກຄົນ ຄ່ຳແລ້ວ ຕອນເວລາ 4 ໂມງເດີທຸກຄົນ ຢາກມືດໆແດ່ໜ້ອຍໜຶ່ງ ເພິ່ນຈະໄຕ້ໄຟແລ້ວ 4 ໂມງປາຍແລ້ວທຸກຄົນ 5 ໂມງຍ່າງແລ້ວ. ເອົາ ແມ່ເດືອນຂໍລ່ຳລາໄປກ່ອນທຸກຄົນ ຈົບຄລິບໃນຕະຫຼາດເລີຍ ໄປພົບໄປເຈີອີກຄລິບຕໍ່ໄປເດີທຸກຄົນ ສະບາຍດີ ສະບາຍດີ.